ໂອກາດບຸນອອກພັນສາປະວໍລະນາປະຈຳປີ ພ.ສ. 2568 ຂອງຄົນລາວຊາວພຸດທີ່ໄດ້ປະຕິບັດກັນມາແຕ່ດຶກດຳບັນ ກໍຄືການສືບສານຮີດ 12 ຄອງ 14 ໃຫ້ຢູ່ຄູ່ກັບຄົນລາວຊາວພຸດຕະຫຼອດໄປນັ້ນ, ຢູ່ຕາມວັດວາອາຮາມຕາມບ້ານຕ່າງໆໃນທົ່ວປະເທດ, ເວົ້າລວມໄດ້ມີຊາວສາສະນິກະຊົນ ອອກຕົນຍາດໂຍມທີ່ໄດ້ເຫຼື້ອມໃສທາງພຸດທະສາສະໜາ ໄດ້ຫຼັ່ງໄຫຼເຂົ້າວັດ, ໃສ່ບາດ, ໄຫວ້ພະຮັບສິນ, ຟັງເທດສະໜາ, ຄາລະວະຮັບພອນ, ຟັງຄຳສັ່ງສອນຂອງພະພຸດທະເຈົ້າຈາກຄູບາອາຈານ. ເວົ້າສະເພາະເທດສະບານແຂວງບໍລິຄຳໄຊ ກໍຄືວັດອະນຸສອນໄຊ ໃຈກາງເທດສະບານແຂວງບໍລິຄຳໄຊ ເມືອງປາກຊັນ ກໍໄດ້ມີມວນຊົນຫຼັ່ງໄຫຼກັນມາທຳບຸນຢ່າງຫຼວງຫຼາຍ. ໃນນັ້ນມີຄອບຄົວຂອງທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍການນຳຂັ້ນແຂວງ, ຂັ້ນເມືອງຫຼາຍທ່ານ ຮ່ວມກັບມວນຊົນເຖົ້າແກ່ ນ້ອຍໜຸ່ມຍິງຊາຍ ກໍໄດ້ໄປທຳບຸນໃສ່ບາດຢູ່ວັດດັ່ງກ່າວຢ່າງເປັນຂະບວນຟົດຟື້ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ ເປັນຕົ້ນ ຜູ້ຍິງແມ່ນນຸ່ງສິ້ນ, ເກົ້າຜົມ, ບ່ຽງແພ. ການໃສ່ບາດແມ່ນເປັນການອຸທິດສ່ວນບຸນກຸສົນຫາເຈົ້າກຳນາຍເວນ ໃຫ້ແກ່ຜູ້ທີ່ລ່ວງລັບໄປແລ້ວນັ້ນໄປສູ່ສຸຄະຕິ. ຕົນເອງກໍຈະມີຄວາມສຸກ, ຄວາມເບີກບານ, ສຳລານໃຈ ຕາມຄວາມເຊື່ອທາງດ້ານພຸດທະສາສະໜາ, ເພື່ອສືບທອດປະເພນີອັນດີງາມຂອງຊາວລາວ ກໍຄືຊາວພຸດ ໃຫ້ກາຍເປັນປາງບຸນໃຫຍ່ໜຶ່ງ ຕາມຮີດ 12 ຄອງ 14 ທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ດ້ານພຸດທະສາສະໜາຂອງຊາດລາວເຮົາ ແລະ ຍັງເປັນການເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າດ້ວຍກັນ. ນອກຈາກນີ້ ຍັງເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ໃຫ້ມີຄວາມຍືນຍົງຄົງຕົວຢູ່ຄູ່ກັບຄົນລາວຕະຫຼອດໄປ.